ກັບສະບາຍດີພີ່ນ້ອງປ້ອງປາຍ ເມືອງແລະແຂວງນຳ ແລະ FC ທຸກຄົນທີ່ເຂົ້າມາຮັບຊົມຮັບຟັງ. ເອົາ ພີ່ນ້ອງ ມື້ນີ້ຊິພາມາກິນຕຳກຸ້ງສົດພີ່ນ້ອງເອີຍ, ກຸ້ງສົດໆ ດິບໆ ນີ້ພີ່ນ້ອງເອີຍ, ມາສູ່ພີ່ນ້ອງສູ່ຟັງກິນ. ເຂົ້າມາແລ້ວກໍຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈສ້າງຄລິບຕໍ່ໄປພີ່ນ້ອງເອີຍ. ເອົາ ເວົ້າຫຼາຍພີ່ນ້ອງ ມື້ນີ້ມານະ ມາລົງມືເດີພີ່ນ້ອງເອີຍ, ແຊບໆ ເດີພີ່ນ້ອງເອີຍ. ກຸ້ງສົດໆ ພີ່ນ້ອງ. ສະພາບເບິ່ງພີ່ນ້ອງ. ແຊບພີ່ນ້ອງ ແຊບ. ເອົາແຫຼະ ເອົາໄວ້ແລ້ວກໍຢ່າລືມກົດຕິດຕາມ ກົດໄລ ກົດແຊເດີ ພີ່ນ້ອງເດີ. ຄັບ ເນາະ ແຕ່ວ່າ ພາສູ່ພີ່ນ້ອງກິນມັນ ກຸ້ງແຊບໆ ກຸ້ງໃໝ່ຊື້ມາ. ແຊບພີ່ນ້ອງ ກຸ້ງ ມີຕົວແຊບໆ. ແຊບເນາະ ແຊບ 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 ແຊບອີ່ຫຼີເນາະ. ກຸ້ງ ເນາະ. ແລ້ວ ກຸ້ງພີ່ນ້ອງ ກຸ້ງດິບໆ ສົດໆ ເລີຍພີ່ນ້ອງເອີຍ. ອບອົກຂອບໃຈເດີທີ່ເຂົ້າມາຮັບຊົມຮັບຟັງພີ່ນ້ອງເອີຍ. ກົດຕິດຕາມ ກົດໄລ ກົດແຊໃຫ້ແດ່. ກຸ້ງດິບໆ ສົດໆ ເລີຍພີ່ນ້ອງເອີຍ. ແຊບພີ່ນ້ອງ. ໄປໃສມາໃສພີ່ນ້ອງ ຊ່ວງກັກໂຕ ເຮັດອາຫານສູ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ສູ່ພີ່ນ້ອງກິນ. ກຸ້ງດິບໆ ເລີຍພີ່ນ້ອງເອີຍ. ເອົາ ຄລິບນີ້ກໍພໍສ່ຳນີ້ເດີພີ່ນ້ອງເດີ. ຄລິບໜ້າມາກິນສູ່ພີ່ນ້ອງໄດ້ເບິ່ງ ອັນ ຊົມອີກ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈສ້າງຄລິບຕໍ່ໄປ. ຄລິບນີ້ກໍກ່າວຄຳວ່າ ສະບາຍດີພີ່ນ້ອງ.